ລາບມະເຂືອທີ່ທຸກຄົນຕາມຫາ ຫຼືວ່າຊຸບມະເຂືອ ແລ້ວແຕ່ໃຜຈະເອີ້ນເນາະ. ມື້ນີ້ຈະພາມາເຮັດເດີ ວ່າເຮັດແນວໃດ ຂັ້ນຕອນເຮັດແນວໃດ. ເຄີຍແຕ່ໄປຊື້ເພິ່ນກິນ ມີແຕ່ພໍ່ແມ່ເຮັດໃຫ້ກິນ ແລະເຮົານີ້ເຮັດບໍ່ເປັນ. ຖ້າໃຜຢາກເຮັດ ຕາມມາເລີຍທຸກຄົນ. ສູດນີ້ຖືວ່າເດັດແທ້ເດັດຈິງທຸກຄົນ. ອັນນີ້ກະເອົາລາບ ເອົາຊອຍ ເອົາກ້ອຍ ແມ່ນຫຍັງມາແລກນີ້ກະບໍ່ເອົາໄດ໋ເນາະ. ຖ້າໄດ້ກິນລາບມະເຂືອແລ້ວ ມະເຂືອໜ້າໄດ້ທີ່ແລ້ງ ແລ້ວກະອຶດໆນີ້ແຮງມັກເນາະ ແຮງແຊບທຸກຄົນ. ມາເລີ່ມກັນທີ່ການຕົ້ມມະເຂືອເນາະ. ຕົ້ມມະເຂືອນີ້ເອົາມະເຂືອເປັນກາງໆ ບໍ່ອ່ອນເກີນໄປ ແລ້ວກະບໍ່ແກ່ເກີນໄປເດີ. ຕົ້ມໃຫ້ສຸກແບບເກືອບເປື່ອຍພຸ້ນແຫຼະເນາະ ສຸກໆດີໆ ເພາະວ່າເວລາຕຳ ເວລາຟັກນະ ຟັກກະໄດ້ ຕຳກະໄດ້ ແຕ່ເຮົາແນະນຳໃຫ້ຕຳເອົາເລີຍເນາະ ມັນຈະແບບມີຄວາມນຸ້ມໆກວ່າເນາະ ນຸ້ມໆກວ່າການຟັກຫັ້ນນະ ເວລາເຮົາຕຳຫັ້ນນະເນາະ. ກະຕົ້ມນ້ຳທຳມະດາເດີທຸກຄົນ ເພາະວ່າເຮົາຈະບໍ່ເອົານ້ຳມັນໃດ໋ ເຮົາແຕ່ຈະເອົາຕອນ ເອົາແຕ່ມະເຂືອເນາະ. ຕົ້ມໃສ່ ບໍ່ຫາປຸງຫຍັງ ບໍ່ຫາໃສ່ປາແດກ ແປ້ງນົວ ນ້ຳປາ ອີ່ຫຍັງເດັດຂາດເນາະ. ຕົ້ມໃສ່ນ້ຳລ້າໆໄປເລີຍເນາະ. ບາງຄົນກໍຈະໃສ່ມະເຂືອຂຽວ ບາງຄົນກໍຈະໃສ່ມະເຂືອຂາວ ແຕ່ວ່າຖ້າແຊບແທ້ນີ້ແມ່ນມະເຂືອຂຽວຢູ່ເດີເນາະ ສຳລັບລາບມະເຂືອ. ແຕ່ບາງເຂດກໍເອີ້ນຊຸບມະເຂືອໄດ໋ເນາະ ແຕ່ວ່າເຂດເຮົານີ້ແມ່ນລາບມະເຂືອ ລາບມະເຂືອທີ່ບໍ່ໃສ່ເຂົ້າຂົ້ວນັ້ນເອງທຸກຄົນເນາະ. ແລ້ວກໍຕຳ ຕຳຈົນລະອຽດ ຕຳຈົນເຮົາພໍໃຈພຸ້ນແຫຼະທຸກຄົນເນາະ ເພາະວ່າມັນຈະບໍ່ຄືອັນອື່ນ ມັນຈະບໍ່ແມ່ນແຈ່ວແມ່ນຫຍັງ ອັນນີ້ມັນເປັນລາບມະເຂືອເນາະ. ຕຳໄປເລື້ອຍໆເດີທຸກຄົນເດີ. ຖ້າວ່າມະເຂືອເປື່ອຍມະເຂືອນັ້ນແລ້ວ ມັນກະຈະຕຳບໍ່ຍາກເນາະທຸກຄົນເນາະ ເຫັນບໍ່? ແລ້ວກະມາປຸງດ້ວຍຜົງຊູລົດ ຫຼືວ່າແປ້ງນົວນັ້ນເອງທຸກຄົນ ຂາດບໍ່ໄດ້ອີ່ຫຼີເນາະ. ແລ້ວກະຈະມີນ້ຳປາ ເຫັນບໍ່? ເຄື່ອງປຸງນະມີແຕ່ສອງຢ່າງນີ້ເທົ່ານັ້ນໃດ໋ ສຳລັບໃສ່ໃນການເຮັດລາບມະເຂືອນີ້ນະ ມີນ້ຳປາ ແປ້ງນົວເທົ່ານັ້ນເອງທຸກຄົນເນາະ. ນ້ຳປານີ້ກະຂໍໃຫ້ເປັນນ້ຳປາທີ່ທຳມະດາເນາະ ບໍ່ແມ່ນນ້ຳປາກາປາໝຶກຫັ້ນນະ. ຖ້ານ້ຳປາກາປາໝຶກແລ້ວມັນຈະແບບອອກມີກິ່ນແດ່ຫັ້ນນະ ຈະເຄັມເກີນໄປ. ໂຕນີ້ນ້ຳປາທຳມະດານີ້ຈະລົດຊາດແຊບ ຖ້າໃສ່ລາບມະເຂືອທຸກຄົນ. ແລ້ວໂຕນີ້ນີ້ໃສ່ປາແດກໄດ້ບໍ່? ແນະນຳວ່າບໍ່ໃສ່ຈະດີກວ່າເດີທຸກຄົນເດີເນາະ ເພາະວ່າເຮົາຈະໄດ້ຜັດ ຖ້າເຮົາໄດ້ຜັດແລ້ວ ເຮົາໃສ່ນ້ຳປາຈະດີກວ່າ ແລ້ວກໍຕຳໆໃຫ້ມັນເຂົ້າກັນເລີຍທຸກຄົນ. ເມື່ອເຂົ້າກັນແລ້ວແລ້ວ ເຮົາກໍຕ້ອງໄດ້ໄປກຽມໝໍ້ທຸກຄົນ. ກຽມໝໍ້ເຮັດຫຍັງ? ຕັ້ງໝໍ້ເພື່ອຈະຂົ້ວທຸກຄົນ ຂົ້ວນ້ຳມັນ ຫຼືວ່າຂົ້ວສາມຊັ້ນ. ສາມຊັ້ນນີ້ກໍຈະເອົາເປັນແບບຕິດນ້ຳມັນມາຫຼາຍໆແດ່ເນາະ. ໂຕນີ້ເຮົາຈະບໍ່ໃສ່ນ້ຳມັນພືດເລີຍ ເຮົາຈະໃສ່ນ້ຳມັນໝູເລີຍເນາະ ໃສ່ເນື້ອໝູສາມຊັ້ນຕິດມັນຫຼາຍໆທຸກຄົນ. ສຳລັບລາບມະເຂືອນີ້ ເຮົາຈະໃສ່ເນື້ອໝູ ຫຼື ນ້ຳມັນໝູ ຫຼື ຈະເອີ້ນແນວໃດ? ຄັນຊິເອີ້ນນ້ຳມັນ 100% ກໍບໍ່ແມ່ນຫັ້ນນະ ແບບສາມຊັ້ນຊະເນາະ ສາມຊັ້ນນ້ຳມັນອ່າວຫຼາຍແດ່ ມາຂົ້ວ ມາລວນທຸກຄົນ ຂົ້ວເນາະ ຂົ້ວຈົນນ້ຳມັນມັນອອກພຸ້ນແຫຼະເນາະ. ຂົ້ວໃຫ້ມັນສຸກເດ້ທຸກຄົນ. ໂຕນີ້ເຮົາຈະເນັ້ນກິນແບບສະອາດໆເນາະ ໃຫ້ມັນສຸກໄປເລີຍ. ຖ້າມັນບໍ່ສຸກນີ້ມັນຈະບໍ່ເປັນກິນໄດ໋ເນາະ. ກໍຈະຂົ້ວໄປ ໄຟອ່ອນໄຟກາງກະແລ້ວແຕ່ຄວາມສະດວກ ໂຕນີ້ບໍ່ຈຳກັດເດ້ທຸກຄົນເດ້ເນາະ. ເຖິງເປີດທຳອິດກໍຈະແມ່ນໄຟແຮງໄປເລີຍແຫຼະເນາະ ເພື່ອໃຫ້ລີດນ້ຳມັນອອກເນາະ. ຂົ້ວໃຫ້ມັນສຸກ ລີດນ້ຳມັນອອກ ຖ້າເຫຼືອງໜ້ອຍໜຶ່ງແລ້ວກໍເອົາກະທຽມລົງທຸກຄົນເນາະ. ກະທຽມທຳມະດາເຮົານີ້ແຫຼະ ທຸບໆ ແລ້ວກໍເອົາກະທຽມລົງກະຜັດ. ຖ້າເອົາໄປຜັດກະທຽມພ້ອມກັນກັບໝູເລີຍຫັ້ນນະ ກະທຽມມັນຈະໄໝ້ກ່ອນ ໝູມັນຈະບໍ່ທັນອອກມັນ ແລ້ວກໍຈະບໍ່ທັນສຸກເນາະ. ເຮົາເລີຍໃຊ້ວິທີທີ່ຂົ້ວໝູໃຫ້ມັນສຸກກ່ອນ ຮີດນ້ຳມັນອອກມາ ແລ້ວຈຶ່ງໃສ່ກະທຽມຕາມຫຼັງເດີທຸກຄົນເດີ. ເຫັນບໍ່? ໂອ້ຍ ສ່ຳນີ້ກໍແບບຫອມນະ ແຊບຂຶ້ນມາແລ້ວນີ້ນະເນາະ. ໃກ້ຈະແລ້ວແລ້ວທຸກຄົນ. ມັນເຮັດງ່າຍແຮງອີ່ຫຼີສຳລັບເມນູນີ້ເນາະ ແຕ່ວ່າຫຼາຍຄົນອາດຈະມອງຂ້າມ. ຄົນທີ່ເຄີຍກິນແລ້ວຈະຕິດໃຈ ຄົນທີ່ບໍ່ເຄີຍກິນນີ້ກໍຢາກລອງແມ່ນບໍ່? ເຫັນແບບນີ້ແລ້ວ ແມ່ນແຫຼະທຸກຄົນ. ຂົ້ວໄປເນາະ ຮີດນ້ຳມັນອອກ. ຖ້າມັນມັນສ່ຳໃດ ຮີດນ້ຳມັນອອກເທົ່ານັ້ນເດີທຸກຄົນ. ແຕ່ວ່າບໍ່ໃຫ້ເຖິງກັບກອບເກີນໄປ ແບບ ເຫັນບໍ່? ມັນຈະເຫຼືອງແບບນີ້ ແລ້ວກະໄດ້ທີ່ໄດ້ທຸກຄົນ ກຽມເດີທຸກຄົນ ກຽມຈິດກຽມໃຈ. ຂ້າງບ້ານຂ້າງເຮືອນກະຄອບກະເລົາເພິ່ນໄວ້ກ່ອນເນາະ ເພາະມັນຈະຫອມອີ່ຫຼີເນາະ. ແລ້ວກະເອົາລົງມາຜັດເລີຍເດີທຸກຄົນ ມະເຂືອທີ່ເຮົາຕຳ ມະເຂືອທີ່ເຮົາປຸງແລ້ວນະ ມາຜັດ. ໂຕນີ້ກໍຕ້ອງແມ່ນຜັດໄວໆເນາະ ໃຫ້ມັນເຂົ້າເນື້ອເຂົ້າໜັງ ບໍ່ໃຫ້ມັນຕິດໝໍ້ວ່າຊັ້ນຊະ ຫຼືວ່າໃຫ້ຕິດໝໍ້ນ້ອຍທີ່ສຸດ. ບາງຄົນກໍສົງໄສວ່າເປັນຫຍັງວ່າມີນ້ຳມັນແລ້ວຄືວ່າຕິດໝໍ້ທຸກຄົນ. ມະເຂືອເນາະ ມັນຈະມີຄວາມເມືອກຄວາມຫຍັງຢູ່ແລ້ວ ຊີ້ນະ ມັນກໍຈະຕິດໝໍ້ເປັນທຳມະດາ ແຕ່ເຮົາຈະຄົນໄວໆ ມັນກໍຈະບໍ່ຕິດນະທຸກຄົນເນາະ. ແລ້ວກໍໃສ່ຜັກບົ່ວ ຫຼືຫອມບົ່ວລົງໄປເນາະ ໃສ່ເປັນໃບທຸກຄົນ ໂຕນີ້ນະ ຫຼືວ່າໃຜມີເປັນກ້ານເປັນກົກຊີ້ກໍໄດ້ທຸກຄົນ ແຕ່ໂຕນີ້ເຮົາໃສ່ເປັນໃບເນາະ ເພາະຊ່ວງນີ້ເຮົາຈະມີໃບຫຼາຍ ກໍໃສ່ໃບໄປເລີຍເນາະ ຂົ້ວໆ ຜັດໆ ເນາະ. ສຳລັບຜັກບົ່ວນີ້ບໍ່ຕ້ອງໃຫ້ມັນເລະມັນຫຍັງທຸກຄົນ ໂຕນີ້ມັນແບບ ພໍແຕ່ລ້ວນໆ ສຸກແດ່ບໍ່ສຸກແດ່ ແບບບໍ່ເຖິງກັບເລະຫັ້ນນະເນາະ. ສຸກແດ່ບໍ່ສຸກແດ່ ຊິຄືເຮົາໃສ່ອາຫານທົ່ວໄປເລີຍ ໂຮຍໜ້າປະມານນີ້ຫັ້ນນະ ເຫັນບໍ່ທຸກຄົນ? ຫຼືວ່າບາງຄົນກໍອາດຈະປີ້ງແລ້ວມາໃສ່ເນາະ ແຕ່ວ່າເຮົາບໍ່ປີ້ງ ເຮົາຜັດໃສ່ເລີຍ ລົດຊາດກໍຈະກົມກ່ອມຫອມທຸກຄົນເນາະ. ອັນນີ້ແຫຼະເອີ້ນລາບມະເຂືອ ຫຼືວ່າບາງຄົນເອີ້ນລາບມະເຂືອ ຜັດມະເຂືອ ຫຼື ຊຸບມະເຂືອເນາະ ແຕ່ເຂດເຮົານີ້ບອກເລີຍວ່າລາບມະເຂືອ ລາບມະເຂືອທີ່ບໍ່ມີເຂົ້າຂົ້ວເດີທຸກຄົນເດີ. ກິນກັບເຂົ້າໜຽວຮ້ອນໆ ໂຕນີ້ແນະນຳໃຫ້ກິນກັບເຂົ້າໜຽວເລີຍທຸກຄົນ ບາຍຮ້ອນໆເນາະ ໃຊ້ຄຳວ່າບາຍ ຫຼືວ່າຄຸຍທຸກຄົນເນາະ. ນີ້ແຫຼະ ເອົາລາບ ເອົາຊອຍ ເອົາກ້ອຍ ເອົາຊີ້ນດ້ານຫຍັງມາແລກ ແຕ່ວ່າຖ້າມີອາຫານໂຕນີ້ ສຳລັບມື້ນີ້ນະ ແມ່ນຈະບໍ່ກິນຫຍັງເລີຍທຸກຄົນ ແລກປານໃດກໍບໍ່ເອົາ ຂໍຈັດໂຕນີ້. ຢ່າລືມພາກັນໄປເຮັດກິນເດີທຸກຄົນ ເຮັດງ່າຍໆເນາະ ງ່າຍໆແບບນີ້ເລີຍ.